ໃນວັນທີ 22 ມິຖຸນາ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມຄົບຄະນະບໍລິຫານງານພັກນະຄອນຫຼວງວຽງຈັນ ຄັ້ງທີ 3 ເປີດກວ້າງ ສະໄໝທີ 8 ພາຍໃຕ້ການເປັນປະທານຂອງສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ມີຮອງເລຂາຄະນະບໍລິຫານງານພັກ, ກຳມະການປະຈຳພັກ, ກຳມະການພັກນະຄອນຫຼວງວຽງຈັນ, ເລຂາຄະນະພັກຮາກຖານ, ເລຂາໜ່ວຍພັກຮາກຖານອ້ອມຂ້າງທົ່ວນະຄອນຫຼວງວຽງຈັນເຂົ້າຮ່ວມ. ໃນພິທີ, ສະຫາຍ ອາດສະພັງທອງ ສີພັນດອນ ໄດ້ມີຄຳເຫັນກ່າວເປີດກອງປະຊຸມວ່າ, ກອງປະຊຸມຄົບຄະນະບໍລິຫານງານພັກນະຄອນຫຼວງວຽງຈັນ ຄັ້ງທີ 3 ເປີດກວ້າງສະໄໝທີ 8 ພວກເຮົາຈະໄດ້ພ້ອມກັນສະຫຼຸບຕີລາຄາວຽກງານຮອບດ້ານໃນການນຳພາຂອງຄະນະພັກແຕ່ລະຂັ້ນໃນໄລຍະ 6 ເດືອນຕົ້ນປີ 2026 ແລະ ບາງທິດທາງ 6 ເດືອນທ້າຍປີ 2026. ພ້ອມດຽວກັນ, ກອງປະຊຸມນີ້ ບັນດາສະຫາຍຄະນະບໍລິຫານງານພັກ, ບັນດາຄະນະພັກຮາກຖານ, ໜ່ວຍພັກຮາກຖານອ້ອມຂ້າງທົ່ວນະຄອນຫຼວງວຽງຈັນ ຈະໄດ້ພ້ອມກັນຄົ້ນຄວ້າປະກອບຄຳເຫັນຕໍ່ບັນດາເນື້ອໃນຂອງກອງປະຊຸມ ຕາມທີ່ວາລະກອງປະຊຸມໄດ້ກຳນົດຫົວຂໍ້ເຊັ່ນ ຈະໄດ້ເຊື່ອມຊຶມຜົນກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 3 ສະໄໝທີ 12, ຮັບຟັງການລາຍງານສະພາບ ແລະ ການຕີລາຄາການນຳພາຈັດຕັ້ງປະຕິບັດວຽກງານຮອບດ້ານຂອງຄະນະບໍລິຫານງານພັກນະຄອນຫຼວງວຽງຈັນ ໄລຍະ 6 ເດືອນຜ່ານມາ ແລະ ວຽກງານຈຸດສຸມ 6 ເດືອນທ້າຍປີ, ສະຫຼຸບຕີລາຄາຜົນຂອງການນຳພາວຽກງານແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານໄລຍະ 6 ເດືອນຕົ້ນປີ ແລະ ທິດທາງແຜນການຈັດຕັ້ງປະຕິບັດ 6 ເດືອນທ້າຍປີ ກ່ຽວກັບແຜນວິໄສທັດ ແລະ ແຜນວຽກຈຸດສຸມໃນການພັດທະນານະຄອນຫຼວງວຽງຈັນ ໃຫ້ກາຍເປັນນະຄອນອັດສະລິຍະ ຕິດພັນກັບການຫັນເປັນດິຈິຕອນ ໂດຍການໝູນໃຊ້ລະບົບປັນຍາປະດິດ AI ເຂົ້າໃນການເຮັດວຽກຕົວຈິງ, ການຈັດຕັ້ງປະຕິບັດການຮຽນການສອນ ແລະ ການຈັດຝຶກອົບຮົມທິດສະດີການເມືອງການປົກຄອງ ໃຫ້ແກ່ສະມາຊິກພັກ, ພະນັກງານຫຼັກແຫຼ່ງ, ການສ້າງຕັ້ງກອງທຶນເພື່ອຊ່ວຍເຫຼືອບັນເທົາທຸກຂອງອົງການກາແດງຢູ່ນະຄອນຫຼວງວຽງຈັນ, ແຜນການແກ້ໄຂບັນຫານ້ຳຖ້ວມນ້ຳຂັງຢູ່ຂອບເຂດເທດສະບານນະຄອນຫຼວງວຽງຈັນ, ແຜນການຕອບໂຕ້ແຕ່ຫົວທີ ແລະ ແກ້ໄຂບັນຫາໄພພິບັດທຳມະຊາດນ້ຳຖ້ວມຢູ່ນະຄອນຫຼວງວຽງຈັນ, ການກະກຽມກອງປະຊຸມສະໄໝສາມັນເທື່ອທີ 2 ຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5. ໂດຍສະເພາະພວກເຮົາຈະໄດ້ປະກອບຄຳເຫັນຢ່າງກວ້າງຂວາງ ແລະ ມີຈຸດສຸມ ສາມາດຮັບຮອງໃນກອງປະຊຸມຄົບຄະນະບໍລິຫານງານພັກຄັ້ງນີ້ ເປັນຕົ້ນແມ່ນບົດສະຫຼຸບການຊີ້ນຳນຳພາວຽກງານຮອບດ້ານຢູ່ນະຄອນຫຼວງວຽງຈັນໃນໄລຍະ 6 ເດືອນຜ່ານມາ ແລະ ແຜນວຽກຈຸດສຸມ 6 ເດືອນທ້າຍປີ 2026 ລວມທັງບາງບັນຫາທີ່ພົ້ນເດັ່ນ ແລະ ເປັນສິ່ງທ້າທາຍຕໍ່ການນຳພາໂດຍກົງຂອງຄະນະບໍລິຫານງານພັກນະຄອນຫຼວງວຽງຈັນພວກເຮົາ ທີ່ຈະຕ້ອງໄດ້ສຸມໃສ່ຈັດຕັ້ງປະຕິບັດໃຫ້ມີຜົນສຳເລັດ.